ກັບການທີ່ເອື້ອຍຊໍນ້ຳລາວໄດ້ອອກມາປະຕິເສດການຊ່ວຍເຫຼືອທາງນ້ອງແປ້ງ ເນື່ອງຈາກພຶດຕິກຳຂອງນ້ອງແປ້ງບໍ່ເໝາະສົມໃນການທີ່ໄດ້ຮັບຄວາມຊ່ວຍເຫຼືອເນາະ ເພາະຄວາມຂີ້ຄ້ານຂີ້ກຽດທຳໃຫ້ທຸກຍາກລຳບາກເນາະ ແລະ ທີ່ຊໍນ້ຳ ຫຼື ເອື້ອຍນ້ຳລາວໄດ້ອອກມາເອີ່ຍເຖິງ ຫຼືວ່າບອກປະເດັນນີ້ ກໍຢາກໃຫ້ນ້ອງແປ້ງເນີ້ຍເປັນຄົນຮູ້ຄົນດີ ແລະ ປ່ຽນປັບປຸງໃໝ່ ເພື່ອຈະບໍ່ໄດ້ຢູ່ໃນຈຸດນີ້ເນາະ ຈຸດທີ່ກຳລັງລຳບາກ ແລະ ມີຄົນເຂົ້າມາຊ່ວຍເຫຼືອເນີ້ຍຫຼາຍຄົນເນາະພີ່ນ້ອງ. ແຕ່ຊໍນ້ຳ ຫຼືວ່າເອື້ອຍຊໍນ້ຳນີ້ ລາວກໍອາດຈະຮູ້ຂໍ້ມູນທີ່ຊັດເຈນ ຫຼືວ່າຈັ່ງໃດເຮົາກໍບໍ່ຮູ້ເນາະ ລາວເຖິງຢຸດການຊ່ວຍເຫຼືອທາງນ້ອງແປ້ງພີ່ນ້ອງເອີຍ. ແລ້ວກໍຝາກເຖິງທຸກຄົນທີ່ເຂົ້າມາຊ່ວຍເຫຼືອເນາະ ກໍວ່າໃຫ້ເບິ່ງດີໆ ເບິ່ງຄັກໆ ການຊ່ວຍເຫຼືອໃນວັນນີ້ອາດຈະທຳລາຍອະນາຄົດຂອງນ້ອງແປ້ງໃນພາຍພາກໜ້າກໍເປັນໄດ້ເນາະພີ່ນ້ອງເນາະ. ຖ້າວ່າເປັນໃນມຸມທີ່ນ້ອງແປ້ງໄດ້ກະທຳໃນສິ່ງທີ່ບໍ່ດີພີ່ນ້ອງເອີຍເນາະ ແລະ ທີ່ເອື້ອຍນ້ຳເນາະ ຫຼືວ່າຊໍນ້ຳ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ FC ຂອງຕູ້ຄຳທຸກຄົນເນາະ ຫຼາຍທ່ານຫຼາຍຄົນກະຄົງຈະໄດ້ຕິດຕາມຂ່າວນ້ອງແປ້ງເນາະ ແລ້ວກະຕູ້ຄຳເຄີຍເອົາມາລົງຄລິບໜຶ່ງເນາະ ມາຣີແອັກຊັນ ມາພູດຄຸຍກັນພີ່ນ້ອງເອີຍເນາະ. ຈົນໄດ້ມີ FC ສາຍເຖື່ອນເຂົ້າມາຄອມເມັນ ຮັກຫ້າມໃຈຕົວເອງບໍ່ຢູ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສຳລັບປະເດັນມື້ນີ້ ເລື່ອງລາວມື້ນີ້ກະ ມັນເກີດຂຶ້ນອີກແລ້ວພີ່ນ້ອງ ແລ້ວກະກຳລັງເປັນດຣາມາກັນເນາະ. ປະເດັນເລີຍຄື ລ່າສຸດເນີ້ຍ ຊໍນ້ຳ ພີ່ນ້ອງເອີຍເນາະ ຫຼືວ່າເອື້ອຍຊໍ ຫຼືວ່າເອື້ອຍນ້ຳເນາະ ເພິ່ນໄດ້ເຂົ້າມາຊ່ວຍເຫຼືອທາງນ້ອງແປ້ງແດງໆເນາະ ພີ່ນ້ອງເນາະ ດ້ວຍເງິນ 20 ລ້ານ ແລະກະໂທລະສັບມືຖືນຳແດ່ ເພື່ອໃຫ້ນ້ອງມີການສື່ສານ ຫຼືວ່າຕິດຕໍ່ຄົນທີ່ຢູ່ທາງອື່ນເມືອງໄກໄດ້ເນາະ ພີ່ນ້ອງເນາະ ໃນໂລກໂຊຊຽວນີ້ແຫຼະພີ່ນ້ອງ. ແຕ່ບາດນີ້ທີ່ມັນກຳລັງເກີດດຣາມາຢູ່ນີ້ FC ທຸກຄົນຄິດເຫັນຢ່າງໃດ ເມື່ອນ້ອງແປ້ງເນີ້ຍໄປເຮັດພຶດຕິກຳແບບໃດ ຫຼືວ່າຈັ່ງໃດເນາະ ເລີຍເກີດທຳໃຫ້ຊໍນ້ຳຍົກເລີກການຊ່ວຍເຫຼືອນ້ອງແປ້ງທຸກຊ່ອງທາງ ພີ່ນ້ອງເອີຍເນາະ. ຊຶ່ງວ່າບ່າວວີ ຈອມພະລັງບໍ ພີ່ນ້ອງ ທີ່ຊ່ອຍນ້ອງແປ້ງຕັ້ງແຕ່ແລກເລີຍເນາະ ເພິ່ນກໍໄດ້ເຂົ້າໄປຮື້ຖອນບ້ານນ້ອງແປ້ງ ເພື່ອຈະສ້າງເປັນບ້ານປູນຊົງໂມເດີນໃຫ້ຢູ່ທຳມະດາເນາະ. ແຕ່ປະເດັນລ່າສຸດທີ່ກຳລັງເປັນດຣາມາກັນຢູ່ຕອນນີ້ ຄືເປັນຫຍັງເອື້ອຍນ້ຳເນາະ ຫຼືວ່າຊໍນ້ຳ ເຖິງຍົກເລີກການຊ່ວຍເຫຼືອຂອງນ້ອງແປ້ງ ໄປຮູ້ຂໍ້ມູນພຶດຕິກຳນ້ອງແປ້ງແບບໃດມາ ອັນນີ້ເຮົາບໍ່ຮູ້ເນາະ. ພຽງແຕ່ວ່າເພິ່ນອາດຈະຮູ້ຂໍ້ມູນ ຫຼືເພິ່ນໄດ້ພົບເຈີອີ່ຫຍັງບາງຢ່າງທີ່ເພິ່ນຮັບບໍ່ໄດ້ເນາະ ແລະ ເອື້ອຍຊໍນ້ຳລາວກະຝາກເຖິງທຸກຄົນທີ່ຊ່ວຍເຫຼືອນ້ອງແປ້ງ ທີ່ເປັນຜູ້ໃຫຍ່ທີ່ຊ່ວຍເຫຼືອ ທີ່ເຮັດນັ້ນເຮັດນີ້ໃຫ້ ໂປດເບິ່ງພິຈາລະນາ ແລ້ວກະເບິ່ງໃຫ້ດີ. ນີ້ຄືຊໍນ້ຳ ເອື້ອຍຊໍນ້ຳເພິ່ນໄດ້ຝາກໄວ້ເນາະ ພີ່ນ້ອງເນາະ. ຫຼັງຈາກທີ່ເພິ່ນໄດ້ຝາກໄວ້ແລ້ວ ກະຢາກໃຫ້ນ້ອງແປ້ງນີ້ປ່ຽນເນາະ. ເອື້ອຍຊໍນ້ຳກະຝາກເຖິງນ້ອງແປ້ງອີກວ່າ ຖ້າເຈົ້າຢາກມີອະນາຄົດທີ່ດີ ຢາກມີເຮືອນມີຊານໃໝ່ ເຈົ້າກະປ່ຽນປັບຕົວເອງໃໝ່ຊະ ເພາະສຸດທ້າຍແລ້ວ ຖ້າຍັງທຳແບບນີ້ ຫຼືເຮັດພຶດຕິກຳແບບນີ້ ເຈົ້ານ້ອງແປ້ງກໍບໍ່ຕ່າງກັນກັບກຸ່ມ 38K ທີ່ໄດ້ລຸມທຳລາຍນ້ອງແປ້ງຕອນນັ້ນ ພີ່ນ້ອງເອີຍເນາະ. ຈະບໍ່ມີຈຸດຢືນ ແລະ ທີ່ຢືນ ຈະຫຼົບໜີແບບນີ້ໃນສັງຄົມເປັນຊ່ວງເປັນບາງເວລາເນາະ ພີ່ນ້ອງ. ອັນນີ້ຄືຊໍນ້ຳເພິ່ນໄດ້ຝາກເຖິງນ້ອງແປ້ງ. ແລະ ຄົນທີ່ເຂົ້າໄປຊ່ວຍຫັ້ນກະ ຕູ້ຄຳກໍເຂົ້າໃຈເນາະວ່າ ມີຈິດໃຈງົດງາມ ແລະ ຈິດໃຈບຸນເມດຕາເນາະ ທີ່ທຳທານ ແລະ ຊ່ວຍເຫຼືອພີ່ນ້ອງ. ແຕ່ວ່າກ່ອນເຮົາຊິເຂົ້າໄປຊ່ວຍເຫຼືອ ແລກໆເຮົາກະອາດຊິບໍ່ຮູ້ເນາະວ່າເບື້ອງຫຼັງເບື້ອງລຶກພຶດຕິກຳເພິ່ນເປັນແນວໃດ. ເຫັນແຄ່ໃນຈັງຫວະທີ່ກຸ່ມ 38K ໄດ້ລຸມທຳລາຍ ແລະ ຖ່າຍຄລິບລົງຫັ້ນ ພີ່ນ້ອງເອີຍເນາະ. ແລະ ບາດນີ້ສັງຄົມ ຫຼື ຢູທູບຫຼາຍໆຊ່ອງທີ່ເຂົາໄປຖ່າຍກະມີແຕ່ໂຈມຕີທັງນັ້ນເນາະ. ແຕ່ເອື້ອຍຊໍ່ນ້ຳ ຫຼືວ່າຍັງມີອີກຄົນກຸ່ມໜຶ່ງທີ່ຍັງຄິດວ່າມັນຕ້ອງມີມາກກວ່າຫັ້ນ ຊັ້ນເຂົາບໍ່ທຳລາຍກັນເນາະ, ພຽງແຕ່ວ່າກຸ່ມ 38K ນີ້ຫຼາຍຄົນ. ຖ້າກຸ່ມນ້ອງແປ້ງຫຼາຍຄົນ ຄິດວ່າມັນຊິເກີດຫຍັງຂຶ້ນເນາະພີ່ນ້ອງ? ຄິດວ່າມັນຊິເກີດຫຍັງຂຶ້ນ? ມັນຊິຍອມກັນບໍ່ພີ່ນ້ອງເອີຍເນາະ? ນັ້ນແຫຼະເນາະພີ່ນ້ອງ, ຈົນທຳໃຫ້ມາເຖິງປັດຈຸບັນນີ້ ມີຄົນເຂົ້າມາຊ່ວຍເຫຼືອນ້ອງແປ້ງຫຼາຍ ຈົນເກີດຄວາມໂລບ ຫຼືວ່າຄວາມຂີ້ຄ້ານເນາະ. ອັນນີ້ຄືຄວາມໝາຍທີ່ຊໍ່ນ້ຳເພິ່ນໄດ້ສື່ອອກມາ, ຄວາມຂີ້ຄ້ານ, ຄວາມບໍ່ປັບປຸງ, ຄວາມບໍ່ປ່ຽນແປງຂອງຕົວເອງເນາະ. ເອົາເງິນທີ່ທຸກຄົນບໍລິຈາກຊ່ວຍເຫຼືອ ຈະສ້າງບ້ານ, ຈະຊ່ວຍໃຫ້ມີອະນາຄົດທີ່ດີເນາະ, ນ້ອງເພິ່ນກະເອົາເງິນຈຳນວນນັ້ນໄປໃຊ້ຈ່າຍໃນທາງທີ່ບໍ່ດີ. ຢ່າງເຊັ່ນອີ່ຫຍັງພີ່ນ້ອງ? ຄືຊໍ່ນ້ຳລາວເວົ້າເນາະ, ຕົ້ມທ່ອມບໍ່? ຕີ້ບໍ່ເນາະ? ພວກເຂົາເຈົ້າ ເຂົາເຈັນຕີ້ນະ, ອັນນີ້ກະມີຫຍັງປະມານນີ້ ໄປໃນທາງນີ້ພີ່ນ້ອງເນາະ. ແລະ ພີ່ສາວຂອງນ້ອງແປ້ງກໍຍັງເອົາເງິນອອກມາເນີ້ຍ ໄປໃຊ້ໃນທາງທີ່ບໍ່ແມ່ນ ແລະ ເພິ່ນຢາກໃຫ້ນ້ອງມີອະນາຄົດທີ່ດີ ເພາະວ່າເຫັນເຮືອນຊານກະແບບນັ້ນຢູ່ແລ້ວ ແລ້ວກະມີເປັນທຸກຍາກລຳບາກ ແຕ່ບໍ່ຢາກຮຽນເນາະ. ຊໍ່ນ້ຳເພິ່ນຝາກເຖິງ ຫຼື ເອີ່ຍອອກມາຄ້າຍໆແບບວ່າ ສິ່ງທີ່ນ້ອງແປ້ງເຮັດເນີ້ຍ ເປັນການຫຼອກລວງ ເປັນການຕົວະ ຫຼືວ່າຈັ່ງໃດເນາະ, ມັນຈະອອກມາແບບນີ້ ຕາມທີ່ຕູ້ຄຳໄດ້ຟັງນະພີ່ນ້ອງ. ເພາະວ່າຕາມຂ່າວທີ່ເຮົາເຫັນກະ ນ້ອງໄປເອັກຊະເລກ່ຽວກັບຮ່າງກາຍທີ່ຖືກທຳລາຍ ຖືກທຸບຕີເນາະພີ່ນ້ອງ. ນີ້ແຫຼະສິ່ງທີ່ຊໍ່ນ້ຳເພິ່ນໄດ້ຝາກ ແລ້ວກະຢາກໃຫ້ທຸກຄົນຄິດດີໆ ຈະຊ່ວຍເຫຼືອເນາະ. ແຕ່ຖ້າວ່າບຸກຄົນໃດທີ່ໄດ້ຊ່ອຍໄປແລ້ວ ໄດ້ທຳໜ້າທີ່ຢ່າງຖືກຕ້ອງ ແລ້ວແຕ່ເພິ່ນຊິເອົາໄປເຮັດ ແລະ ພິຈາລະນາຂອງເພິ່ນເອງ ວ່າເພິ່ນຈະປັບປຸງ ຫຼື ເພິ່ນຈະເຮັດແບບໃດກະແລ້ວແຕ່ ຄືເຮົາໄດ້ຊ່ອຍໄປແລ້ວເນາະ, ມັນກະເປັນເງິນຂອງເພິ່ນທີ່ເຮົາໄດ້ຊ່ອຍແລ້ວ ກະສິດຂອງເພິ່ນ. ຄວາມກະຕັນຍູຮູ້ຄຸນກະຢູ່ທີ່ເພິ່ນເອງ ຢູ່ທີ່ນ້ອງແປ້ງເອງ ຈະຄິດໄດ້ຄິດບໍ່ໄດ້ເນາະ, ຕູ້ຄຳວ່າໄດ໋ພີ່ນ້ອງ. ແຕ່ຜູ້ໃຫຍ່ ຫຼືວ່າທຸກຄົນທີ່ຊ່ວຍເຫຼືອນີ້ເຂົ້າໃຈຢູ່ແລ້ວ ຄືຢາກຊ່ອຍນະ, ຈິດໃຈເມດຕາຢາກຊ່ອຍ. ແຕ່ບາງທ່ານບາງຄົນທີ່ຊ່ອຍ ກໍຢາກເຫັນຄວາມຈະເລີນກ້າວໜ້າ, ຄວາມເປັນຄົນຮູ້ຜູ້ດີ, ກະຕັນຍູຮູ້ຄຸນເນາະ ແລະ ຈະບໍ່ຢູ່ໃນສະພາບນັ້ນອີກເນາະ. ຄົນທີ່ຊ່ອຍກໍດີໃຈ ແລະ ພູມໃຈ. ແຕ່ຊ່ອຍແລ້ວເອົາໄປທຳໃນສິ່ງທີ່ບໍ່ດີ, ຄົນທີ່ຊ່ອຍກໍຄິດໄດ້ບາດນີ້ ໂອ້ ບໍ່ໜ້າຊ່ອຍຄົນຜິດເດີ, ບໍ່ໜ້າຊ່ອຍຄົນແບບນີ້ເລີຍ. ມັນຊິກາຍເປັນທຸກແລ້ວບາດນີ້ພີ່ນ້ອງ. ກາຍເປັນກຳຂອງຕົວເອງທີ່ ນັ້ນແຫຼະພີ່ນ້ອງເອີຍເນາະ. ເອົ້າ ຂໍ້ມູນຊັດເຈນບໍ່ຊັດເຈນຈັ່ງໃດ ດຽວເຮົາໄປຟັງເອື້ອຍຊໍ່ນ້ຳເນາະ ຫຼືວ່າພີ່ນ້ຳ ເພິ່ນໄດ້ອະທິບາຍ ແລະ ຝາກເຖິງນ້ອງແປ້ງ ແລະ ຝາກເຖິງທຸກຄົນເນາະ. ແລະ ຕູ້ຄຳກໍຢາກຝາກເນາະ ຢາກຝາກເຖິງ FC ສາຍເຖື່ອນທີ່ຄອມເມັນເນາະ ຕາມວ່າກະຊອກກະແສ ແລະ ເຈົ້າກໍເຫັນເນາະວ່າເລື່ອງນ້ອງແປ້ງເນີ້ຍ ກໍມີທຸກຄົນຫຼາຍໆຄົນທີ່ເຂົ້າໄປຖ່າຍ ແລະ ຕາມກະແສນ້ອງແປ້ງ. ນີ້ແຫຼະຄືສາຍເສັ້ນຂອງຢູທູບ ຫຼື ເພຈທີ່ທຳຍອດວິວ ມັນກໍຈະໄປໃນລະບົບນີ້ເນາະ ພີ່ນ້ອງເນາະ. ເອົ້າ ຖ້າວ່າຕູ້ຄຳເວົ້າຜິດພາດປະການໃດເນາະ ໃນສິ່ງທີ່ເວົ້າມາ ກໍຂໍໂທດຂໍອະໄພນຳຫຼາຍໆເດີເນາະ. ແລ້ວກໍກ່ອນອື່ນພີ່ນ້ອງ ກ່ອນໄປຟັງ ເອື້ອຍນ້ຳເພິ່ນອະທິບາຍ ເຮົາກະຝາກ FC ກົດໄລກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ແດ່ເດີເນາະພີ່ນ້ອງເນາະ ເພື່ອໃຫ້ທຸກຄົນມີກຳລັງໃຈທຳຄລິບຕໍ່ໄປເນາະພີ່ນ້ອງ. ໄປ ຖ້າວ່າພ້ອມແລ້ວກະເຮົາໄປເບິ່ງໄປຊົມນຳກັນວ່າ ເອື້ອຍນ້ຳເພິ່ນສື່ອອກມາແບບນີ້ ເພິ່ນມີຂໍ້ມູນຫຍັງຊັດເຈນບໍ່ເນາະ? ນ້ອງແປ້ງເພິ່ນໄດ້ໄປທຳສິ່ງທີ່ບໍ່ເໝາະບໍ່ຄວນອີ່ຫຼີແທ້ບໍ່ພີ່ນ້ອງ? ໄປຟັງນຳກັນພ້ອມໆກັນເລີຍ. 20 ລ້ານ ຊາວນ້ຳຈະເອົາໄປໃຫ້ນ້ອງແປ້ງ 20 ລ້ານ ຫັກ 2 ລ້ານໄປເປັນຄ່າເດີນທາງເນາະ ຫັກ 2 ລ້ານໄປເປັນຄ່າເດີນທາງນະ ເພາະວ່າຄົນຈະເດີນທາງຈາກວຽງຈັນໄປສະຫວັນກະ ຄ່ານ້ຳມັນກະຄ່ອນຂ້າງໃຊ້ ເຂົາເອີ້ນວ່າຫຍັງ ນ້ຳມັນຄ່ອນຂ້າງແພງເນາະ ຈະຫັກໄປໃຊ້ໃນຄ່ານ້ຳມັນ ແລະ ຊາວນ້ຳຈະບໍ່ຈົກເງິນສ່ວນຕົວຂອງຊາວນ້ຳໄປຈ່າຍຄ່ານ້ຳມັນໃຫ້ກັບຄົນທີ່ຈະໄປມອບເງິນໃຫ້ກັບນ້ອງແປ້ງນະ. ເພາະວ່າຄັນຂ້ອຍບໍ່ຖືກໃຈໃນສິ່ງໃດ ຂ້ອຍຈະບໍ່ເຕັມທີ່ນຳປານໃດເນາະ. ຊາວນ້ຳໄດ້ຊ່ອຍເງິນໄປ 5 ລ້ານ ໂທລະສັບໜຶ່ງໜ່ວຍນະ ໃນການທີ່ແບບ ຄືຮູບພາບທີ່ສັງຄົມເຫັນຫັ້ນນະ ຫຼາຍໆຄົນແນ່ນອນດີຕົນນ້ອງແປ້ງນະ ແຕ່ວ່າຈິງໆ ເບື້ອງລຶກເບື້ອງຫຼັງຂອງນ້ອງແປ້ງນັ້ນນະ ກໍບໍ່ໄດ້ແບບວ່າ ບໍ່ໄດ້ທຳໂຕໜ້າຮັກພໍປານໃດເນາະ. ແລ້ວເງິນທີ່ພວກເຈົ້າສົມທົບທຶນໄປນັ້ນນະເນາະ ເອື້ອຍຂອງນ້ອງແປ້ງ ນັ້ນກໍຄືສາວກີ້ນະ ສາວກີ້ ຄັນເຈົ້າຍັງເຮັດພຶດຕິກຳແບບນີ້ ເຈົ້າຄວນປ່ຽນເນາະ. ອັນນີ້ກໍບໍ່ຮູ້ວ່າເປັນເອື້ອຍແທ້ ຫຼືວ່າເອື້ອຍຈັ່ງໃດເນາະ ໄດ້ເອົາເງິນຂອງນ້ອງນີ້ນະ ອອກໄປໃຊ້ຕັ້ງວ່າ 20 ລ້ານນະເນາະ ເງິນທີ່ວ່ານ້ອງແປ້ງເປີດບັນຊີໃໝ່ ແລ້ວກະມີຜູ້ໃຈບຸນ ມີຄົນທີ່ຕົນສົງສານ ບໍ່ວ່າທັງຄົນລາວ ແລະ ຄົນໄທນະ ໂອນໄປໃຫ້ຫັ້ນນະ ສາວກີ້ເອົາໄປໃຊ້ສ່ວນໂຕຈຳນວນໜຶ່ງ ເຊິ່ງຄ່າຮັກສານ້ອງແປ້ງນີ້ນະ ຢູ່ລາວນີ້ມັນໄດ້ຮອດ 5 ລ້ານນະ. ເຈົ້າເອົາເງິນອອກໄປເຮັດຫຍັງ ເຈົ້າກໍຄວນຈະມາເວົ້າ ແລ້ວກໍຊີ້ແຈງ ແລະ ຊາວນ້ຳຢາກໃຫ້ທຸກຄົນທີ່ກຳລັງດີຕົນ ແລະ ກໍສົງສານນ້ອງແປ້ງນະຕອນນີ້ ແລ້ວກຳລັງຈະໄປອອກເງິນໃດໆ ເຮັດເຮືອນເຮັດຊານໃຫ້ນ້ອງແປ້ງນະ ຢາກໃຫ້ຄິດໃຫ້ມັນດີໆ ພວກເຈົ້າຕ້ອງຄິດໃຫ້ມັນດີໆ. ນ້ອງນີ້ນະ ເຮືອນຊານ ດຽວຊາວນ້ຳຈະເອົາຮູບລົງໃຫ້ເດີ ເຮືອນຊານ ສະພາບເຮືອນຊານເປັນແບບນີ້ເນາະ ດ້ວຍຄວາມທີ່ນ້ອງນີ້ນະກະຂີ້ຄ້ານນຳ ນ້ອງກະຂີ້ຄ້ານນຳ ນ້ອງກະບໍ່ໄດ້ເຮັດບໍ່ໄດ້ຫາອີ່ຫຍັງ ເຊິ່ງຄັນເຈົ້າມີໃຈສູ້ອົດທົນນີ້ນະ ຈາກຄວາມລຳບາກຂອງເຈົ້ານີ້ ເຈົ້າສາມາດໄປເຮັດວຽກນອກໄດ້ ກໍບໍ່ແມ່ນໂຕນ້ອຍໆແລ້ວ. ແລ້ວນ້ອງແປ້ງນີ້ນະ ກໍບໍ່ໄດ້ໜ້າຮັກເປັນຫຍັງ ຊາວນ້ຳຄືເວົ້າວ່າກໍບໍ່ໄດ້ໜ້າຮັກຄືທີ່ສັງຄົມເຫັນ ກໍມີການກິນທ່ອມເທີມໃດໆ ແລ້ວກໍບໍ່ຢາກຮຽນໜັງສືນະ. ການທີ່ບໍ່ຮຽນໜັງສືນີ້ ການເອົາຂໍ້ອ້າງວ່າບໍ່ມີເງິນນີ້ນະ ກໍອີກອັນໜຶ່ງເນາະ ກໍອີກອັນໜຶ່ງ ແຕ່ວ່ານ້ອງສາມາດອອກໄປເຮັດວຽກນອກເພື່ອສົ່ງໂຕເອງຮຽນໄດ້ ນ້ອງກໍບໍ່ມີຄວາມໃຝ່ແດ່ນະ ນ້ອງແປ້ງກໍບໍ່ໄດ້ມີຄວາມໃຝ່ແດ່. ແລະ ອະດີດທີ່ຜ່ານມາຂອງນ້ອງແປ້ງນີ້ ຊາວນ້ຳຈະບໍ່ອອກເອົາມາເວົ້າເນາະ ແລ້ວຫວັງວ່ານ້ອງແປ້ງຈະມີການປ່ຽນແປງ ແລະ ທີ່ຊາວນ້ຳໃຫ້ ບໍ່ວ່າຈະເປັນບ່າວວີ ຫຼືວ່າຜູ້ໃດເນາະ ທີ່ບ່າວວີໄປຊ່ອຍ ບ່າວວີຈອມພະລັງເນາະ ກໍໄດ້ແນະນຳນ້ອງແປ້ງໄປແລ້ວວ່າ ໃຫ້ຮຽນໜັງສືເດີ ແຕ່ນ້ອງກໍເລືອກທີ່ຈະບໍ່ຮຽນນະ ນ້ອງເລືອກທີ່ຈະບໍ່ຮຽນ ນ້ອງເປັນຄົນທີ່ຕັດອະນາຄົດຂອງຕົວເອງເອງເນາະ ທັງໆທີ່ຫຼາຍຄົນນີ້ນະ ມາສົມທົບທຶນນີ້ນະ ມາໃຫ້ນ້ອງຮຽນໜັງສື ມັນຈະບໍ່ໄດ້ຄ່ອຍມີໃຜທີ່ວ່າ ຈະມາອອກເງິນກັນເພື່ອມາແປງເຮືອນໃຫ້ນ້ອງຢ່າງດຽວນະ ອັນນີ້ນ້ອງກໍຕ້ອງຄິດເອງນະເນາະ. ການຈະເພິ່ງຕົວເອງ ການຈະເພິ່ງຄົນອື່ນນີ້ ມັນເພິ່ງໄດ້ຊົ່ວຄາວ ແຕ່ຖ້ານ້ອງຢາກຈະເພິ່ງຍາວໆນີ້ ນ້ອງຈະຕ້ອງເພິ່ງໂຕນ້ອງເອງເນາະ. ມັນບໍ່ສາມາດມີໃຜທີ່ຈະມາຊ່ອຍຊູກົ້ນນ້ອງໄດ້ໄປດົນໆ ແລ້ວກໍຍາວໆ. ສະນັ້ນ ໃນເມື່ອນ້ອງແປ້ງເລືອກເສັ້ນທາງຂອງນ້ອງແປ້ງແລ້ວວ່າ ນ້ອງຈະບໍ່ຮຽນຕໍ່ ນ້ອງຈະອອກໄປເຮັດວຽກຢູ່ໃສ ອັນນີ້ຊາວນ້ຳກະບໍ່ຂໍໄປກ້າວກ່າຍເນາະ ແລ້ວກະຍຸຕິການຮັບເງິນສົມທົບທຶນນີ້ດົນແລ້ວ ແລ້ວກະໄດ້ 20 ລ້ານ ກໍຄືຈະໃຫ້ 20 ລ້ານ ມີປາຍມັນອອກມາເນາະ ປະມານລ້ານປາຍ ລ້ານປາຍເກືອບ 2 ລ້ານນີ້ແຫຼະ ທີ່ໂອນມາທາງບັນຊີໄທແດ່ເນາະ ອັນນັ້ນກໍຈະເອົາໄວ້ໃຫ້ໃສ່ນ້ຳມັນ ໃສ່ນ້ຳມັນລົດໄປມອບເງິນສົດໃຫ້ກັບໂຕນ້ອງເອງ ແລະ ເງິນກ້ອນນີ້ພໍ່ນ້ອງແປ້ງກັບນ້ອງແປ້ງຈະເອົາໄປເຮັດຫຍັງກໍ ອັນນີ້ກໍແລ້ວແຕ່ ເຊິ່ງເຮົາບັນລຸໃນສິ່ງທີ່ເຮົາເວົ້າວ່າເຮົາຈະໃຫ້ແລ້ວເນາະ. ບາງຄົນບອກວ່າ ແບ່ງໄປໃຫ້ຄົນນັ້ນ ດຽວແມ່ເຂົາລຳບາກກວ່າ ແບ່ງໄປໃຫ້ຄົນນີ້ ດຽວແມ່ເຂົາລຳບາກກວ່າ ຄືເຮົາໄດ້ເວົ້າແລ້ວວ່າຈະເອົາເງິນຈຳນວນນີ້ມາໃຫ້ນ້ອງ ເຮົາກໍຕ້ອງເອົາມາໃຫ້ນ້ອງ ເພາະວ່າຄົນທີ່ຊ່ອຍກໍຊ່ອຍຍ້ອນວ່າດີຕົນສົງສານນ້ອງ. ສະນັ້ນພວກເຈົ້າກໍບໍ່ຕ້ອງຄິດຫຍັງຫຼາຍເນາະວ່າ ຊ່ອຍເງິນນ້ອງໄປແລ້ວນ້ອງຈະກັບມາທຳໂຕເຫຼວໄຫຼອະໄລທຳໄມກໍຕາມແຕ່ ມັນບັນລຸເປົ້າຂອງເຮົາແລ້ວ ນັ້ນກໍຄືເຮົາຄິດວ່າຈະຊ່ອຍ ເຮົາກໍໄດ້ຊ່ອຍແລ້ວ ເຮົາກໍຈະໄດ້ບຸນໄດ້ຫຍັງກັບມາຂອງເຮົານັ້ນລະເນາະ. ສ່ວນເຂົາເຈົ້າຈະເອົາໄປເຮັດອີ່ຫຍັງກໍເປັນອີກເລື່ອງໜຶ່ງ ຈະເອົາໄປໃຊ້ຊີວິດຟຸມເຟືອຍກໍເປັນອີກເລື່ອງໜຶ່ງ ກໍເບິ່ງສະພາບເຮືອນສະພາບຊານ ຄັນຍັງຄິດບໍ່ໄດ້ ມັນກໍຈະບໍ່ມີໃຜມາຄິດແທນເຈົ້າລະນະ. ທາງທີ່ດີກໍແນະນຳໄປແລ້ວວ່າໃຫ້ຮຽນໜັງສືຕໍ່ເນາະ ໃຫ້ຮຽນໜັງສືຕໍ່ ແລ້ວກະເລືອກທີ່ຈະບໍ່ຮຽນ ອັນນີ້ກໍບໍ່ສາມາດມີໃຜບັງຄັບນ້ອງໄດ້. ຄັນນ້ອງຈະໄປທຳໂຕເຫຼວໄຫຼຄືເກົ່າອີກນະ ແລ້ວຫາກມື້ໜຶ່ງນ້ອງຫາກຖືກຜູ້ ຜູ້ໃດອະໄລທຳໄມກະຢ່າ ມາທຳຮ້າຍນ້ອງກັບອັນນີ້ນີ້ນະເນາະ ຊາວເນັດ ຫຼື ຊາວອອນລາຍກໍຈະບໍ່ໄດ້ມີຄວາມສົງສານນ້ອງແລ້ວນະ. ຄັນນ້ອງຈະກັບໄປກິນນ້ຳທ່ອມອີກຄືເກົ່າ ຄືແຕ່ກີ້ນີ້ນະ ຄົນກະແຮ່ງຈະບໍ່ໄດ້ສົງສານ ຖ້ານອກຈາກບໍ່ໄດ້ສົງສານແລ້ວນະ ຍັງຈະສົມນ້ຳໜ້ານ້ອງອີກເນາະ. ສະນັ້ນຊີວິດນ້ອງ ນ້ອງເປັນຄົນເລືອກເອົາເນາະ. ຊໍນ້ຳກະຖືວ່າສະໜັບສະໜູນມາຮອດສ່ຳນີ້ແລ້ວ ກໍໝົດໜ້າທີ່ຂອງຊໍນ້ຳແລ້ວ ແລະ ນ້ອງ ແລະ ຊໍນ້ຳຈະບໍ່ເວົ້າເລື່ອງຂອງນ້ອງແປ້ງອີກ. ຜູ້ໃດທີ່ວ່າກຳລັງຈະຄຶດສ້າງເຮືອນສ້າງຊານໃຫ້ນ້ອງແປ້ງ ກໍຄຶດໃຫ້ມັນດີໆ ວ່າຈະຊ່ອຍດີບໍ່ນະ. ສ່ວນສາວກີ້ ຜູ້ທີ່ໄປຖອນເອົາເງິນນ້ອງແປ້ງໄປໃຊ້ໃນທາງໃດກໍຕາມແຕ່ ບໍ່ສົມຄວນເຮັດອີກ ບໍ່ສົມຄວນເຮັດອີກນະ. ເອົາເປັນວ່າຊໍນ້ຳເວົ້າສ່ຳນີ້ ແລ້ວກໍໝົດໜ້າທີ່ຂອງຊໍນ້ຳແລ້ວເນາະ. ໂຕນີ້ນີ້ນະ ມີຜູ້ໃຫຍ່ຢູ່ທາງຝັ່ງລາວນີ້ໂທມາຫາຊໍນ້ຳເລີຍນະ ລາວເປັນອ້າຍຮັກຄິງໆ ອ້າຍຮັກອ້າຍແພງເນາະ ຖືວ່າລາວກໍເປັນອ້າຍອີກຜູ້ໜຶ່ງເລີຍ ໂທມາຕັກເຕືອນຊໍນ້ຳວ່າໃຫ້ເຊົາເປີດຮັບແບບນີ້ເນາະ ມັນແຮ່ງຈະສ້າງຄວາມຂີ້ຄ້ານໄປໃຫ້ເຂົາອີກ. ກໍຍ້ອນຄວາມຂີ້ຄ້ານນີ້ແຫຼະ ເຮັດໃຫ້ເຮົາທຸກ ເຮັດໃຫ້ເຮົາຍາກ. ໃນເມື່ອເຮົາຮູ້ຢູ່ແລ້ວວ່າເຮົາທຸກເຮົາຍາກນີ້ນະ ຍັງຈະບໍ່ຢາກຮຽນໜັງສືອີກ ຍັງຈະຂີ້ຄ້ານອີກເນາະ. ສະນັ້ນບໍ່ຕ້ອງແປກໃຈເລີຍວ່າເປັນຫຍັງຄືທຸກນະ. ອັນນີ້ຝາກໄວ້ໃຫ້ຄິດເດີ ຜູ້ໃດຈະມາໂຈມຕີກະຢ່າເນາະ ກໍບໍ່ເປັນຫຍັງ ມັນໝົດໜ້າທີ່ຂອງຊໍນ້ຳແລ້ວເນາະ. ແລ້ວໃນສິ່ງທີ່ເພິ່ນເຕືອນມານະ ເພິ່ນຮູ້ ເພິ່ນເຫັນ ເພິ່ນຈັກວ່າກ່ອນໜ້ານີ້ນ້ອງເປັນຄົນແບບໃດ ນ້ອງກໍບໍ່ໄດ້ດີ ນ້ອງກໍບໍ່ໄດ້ດີ ແຕ່ວ່າຄັນນ້ອງຄຶດຈະກັບມາປ່ຽນແປງນີ້ນະ ສັງຄົມກໍພ້ອມທີ່ຈະໃຫ້ອະໄພ. ແຕ່ຖ້ານ້ອງຍັງທຳໂຕເຫຼວໄຫຼຄືທີ່ຜ່ານມານີ້ນະ ນອກຈາກສັງຄົມບໍ່ໃຫ້ອະໄພແລ້ວ ເຜີໆນ້ອງອາດຈະບໍ່ໄດ້ມີທີ່ຢູ່ ທີ່ຢືນ ຄ້າຍໆແກ້ງ 3K 38K ອະໄລທຳໄມນັ້ນເນາະ. ນ້ອງກໍເລືອກເອົານະ ອັນດີ ອັນຮ້າຍ ອັນຊົ່ວໃດໆ ນ້ອງໃຫຍ່ແລ້ວ ນ້ອງເລືອກເອງໄດ້. ກໍເບິ່ງສະພາບເຮືອນ ສະພາບຄອບຄົວ ສະພາບການໃຊ້ຊີວິດ. ຄັນນ້ອງຢາກເປັນຄົນທີ່ວ່າມີຊີວິດທີ່ດີຂຶ້ນ ປ່ຽນຈາກນິໄສສະໄໝແຕ່ກີ້ເນາະ ປ່ຽນ ຕ້ອງປ່ຽນເທົ່ານັ້ນ. ຄັນນ້ອງບໍ່ປ່ຽນນີ້ນະ ນ້ອງຈະມາເຮັດຕາດີຕົນ ເຮັດເຈັບເຮັດປ່ວຍ ແລ້ວໃຫ້ສັງຄົມມາຊ່ວຍເຫຼືອນ້ອງຕະຫຼອດນີ້ນະ ມື້ໜຶ່ງມັນຈະໂປະນະນ້ອງນະ ເນາະ ມັນຈະໂປະ. ຄວາມຈິງມີໜຶ່ງດຽວ ຄວາມຈິງເປັນສິ່ງທີ່ບໍ່ຕາຍ. ສະນັ້ນປ່ຽນແປງຕົວເອງຊະນະ ເນາະ. ຊໍນ້ຳກະຊິຝາກໄວ້ສ່ຳນີ້ແຫຼະນະເນາະ. ໂຕນີ້ເປັນກາເຟ. ໂອເຄພີ່ນ້ອງ ຕັດພາບມາຢູ່ກັບຕູ້ຄຳຄືເກົ່າເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ເຮົາໄດ້ຟັງ ໄດ້ໄຕ່ຕອງທົບທວນການອະທິບາຍ ຫຼື ສື່ເຖິງອອກມາຂອງເອື້ອຍນ້ຳ ຫຼືວ່າຊໍນ້ຳນັ້ນເອງເນາະ ພີ່ນ້ອງເນາະ. FC ຄິດເຫັນຢ່າງໃດ? ຄິດເຫັນແບບໃດກັບການທີ່ເອື້ອຍຊໍນ້ຳລາວໄດ້ອອກມາປະຕິເສດການຊ່ວຍເຫຼືອທາງນ້ອງແປ້ງ ເນື່ອງຈາກພຶດຕິກຳຂອງນ້ອງແປ້ງບໍ່ເໝາະສົມໃນການທີ່ໄດ້ຮັບຄວາມຊ່ວຍເຫຼືອເນາະ ເພາະຄວາມຂີ້ຄ້ານຂີ້ກຽດທຳໃຫ້ທຸກຍາກລຳບາກເນາະ ແລະ ທີ່ຊໍນ້ຳ ຫຼື ເອື້ອຍນ້ຳລາວໄດ້ອອກມາເອີ່ຍເຖິງ ຫຼືວ່າບອກປະເດັນນີ້ ກໍຢາກໃຫ້ນ້ອງແປ້ງເນີ້ຍເປັນຄົນຮູ້ຄົນດີ ແລະ ປ່ຽນປັບປຸງໃໝ່ ເພື່ອຈະບໍ່ໄດ້ຢູ່ໃນຈຸດນີ້ເນາະ ຈຸດທີ່ກຳລັງລຳບາກ ແລະ ມີຄົນເຂົ້າມາຊ່ວຍເຫຼືອເນີ້ຍຫຼາຍຄົນເນາະພີ່ນ້ອງ. ແຕ່ຊໍນ້ຳ ຫຼືວ່າເອື້ອຍຊໍນ້ຳນີ້ ລາວກະອາດຈະຮູ້ຂໍ້ມູນທີ່ຊັດເຈນ ຫຼືວ່າຈັ່ງໃດເຮົາກໍບໍ່ຮູ້ເນາະ ລາວເຖິງຢຸດການຊ່ວຍເຫຼືອທາງນ້ອງແປ້ງພີ່ນ້ອງເອີຍ. ແລ້ວກໍຝາກເຖິງທຸກຄົນທີ່ເຂົ້າມາຊ່ວຍເຫຼືອເນາະ ກໍວ່າໃຫ້ເບິ່ງດີໆ ເບິ່ງຄັກໆ ການຊ່ວຍເຫຼືອໃນວັນນີ້ອາດຈະທຳລາຍອະນາຄົດຂອງນ້ອງແປ້ງໃນພາຍພາກໜ້າກໍເປັນໄດ້ເນາະພີ່ນ້ອງເນາະ. ຖ້າວ່າເປັນໃນມຸມທີ່ນ້ອງແປ້ງໄດ້ກະທຳໃນສິ່ງທີ່ບໍ່ດີພີ່ນ້ອງເອີຍເນາະ. ແລະ ທີ່ເອື້ອຍນ້ຳເນາະ ຫຼືວ່າຊໍນ້ຳລາວໄດ້ຝາກເຖິງ ຫຼືເວົ້າອອກມານີ້ ລາວບໍ່ໄດ້ມີເຈດຕະນາທີ່ວ່າຫວັງຮ້າຍໃດເນາະ. ຕາມເຮົາເບິ່ງ ແລະ ທົບທວນຄັກໆ ຄືລາວຢາກໃຫ້ນ້ອງແປ້ງເນີ້ຍຕື່ນເນາະ ແລະກະຢູ່ໃນກອບຂອງຊີວິດຈິງ ຫຼືກອບໃນຄວາມເປັນຈິງພີ່ນ້ອງເນາະ. ເພາະວ່ານ້ອງແປ້ງຕອນນີ້ເນີ້ຍກຳລັງຫຼົງຢູ່ໃນການຊ່ວຍເຫຼືອ ຫຼືໃນສິ່ງຂອງທີ່ທຸກຄົນເອົາມາບໍລິຈາກ ຫຼືເອົາມາຊ່ວຍເຫຼືອນັ້ນເອງເນາະ ເກີດຄວາມໂລບ ຫຼືໄດ້ຕົວະ ຫຼືວ່າກໍ່ເລື່ອງ ຫຼືສ້າງພາບອີ່ຫຍັງປະມານນີ້ນະ ຄ້າຍໆອີ່ຫຍັງປະມານນີ້ເນາະ ທີ່ເພິ່ນສື່ອອກມາ ແລະ ເພິ່ນຢາກໃຫ້ປ່ຽນເພື່ອອະນາຄົດພາຍພາກໜ້າຂອງເຈົ້າ. ຢາກໃຫ້ຮຽນ ຢາກໃຫ້ມີອະນາຄົດທີ່ດີ ເພິ່ນກໍບໍ່ຮຽນເນາະ ເລືອກທີ່ຊິທຳແບບນີ້ ເພິ່ນວ່າຊີ້ນະ ພີ່ນ້ອງເອີຍເນາະ. ກໍຕາມທີ່ເອື້ອຍຊໍນ້ຳລາວໄດ້ເວົ້າໃນຄລິບນັ້ນແຫຼະພີ່ນ້ອງເນາະ. ມີແຕ່ວ່າຄລິບນີ້ກໍປະມານນີ້ບາດນີ້ພີ່ນ້ອງ ຕູ້ຄຳກໍຊິຂໍຕົວຈົບອຳລາພາຈາກໄປ. ຂໍຂອບຄຸນທຸກຄົນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ຂອບຄຸນທຸກຄົນຫຼາຍໆເດີພີ່ນ້ອງເອີຍເນາະ. ຄລິບນີ້ ທ້າຍນີ້ ສຸດນີ້ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.